ພູດເຖິງເລື່ອງໜຸ່ມໆເນາະ ຄືທາງນ້ອງນີ້ກໍເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານມາເນາະ ແລະ ຄັນວ່າທາງນ້ອງອອກມາເປີດໃຈໃນມື້ນີ້ ກໍຄິດວ່າຕົວເອງນີ້ພ້ອມຄັກແນ່ບໍ່ ໃນການແບບຊິສ້າງຄອບຄົວນີ້? ກໍພ້ອມ ພ້ອມ ມີຄົນເອົາເຮົາແທ້. ມີຄົນເອົາແທ້. ກໍມາເວລານີ້ກໍຖືວ່າເປັນຊ່ວງຝົນຕົກເນາະທຸກຄົນ. ຈັ່ງໃດກໍຂໍກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລາດໝົດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ, ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວສີລາດຄືເກົ່າ. ມາໃນມື້ນີ້ກໍບັນຍາກາດ ກໍຢູ່ໃນໜ້າຝົນເນາະທຸກຄົນເນາະ. ແຕ່ກໍຊ່າງເນາະ ເພາະວ່າບ່າວສີລາດມາມື້ນີ້ກໍມາຫາທາງສາວໂສດໜ້າໃໝ່ນັ້ນເອງທຸກຄົນເອີຍ. ຊຶ່ງສາວໂສດມື້ນີ້ເນາະ ທາງບ່າວສີລາດກໍມາຫາເປັນມື້ແລກ ມາກໍແຫກໝານເລີຍທຸກຄົນເອີຍ. ມາກໍພໍດີຝົນຕົກເນາະທຸກຄົນເນາະ. ແຕ່ວ່າສາວໂສດຜູ້ນີ້ເນາະ ກໍເພິ່ນກໍມາເປີດໃຈມື້ນີ້ກໍເປັນຄັ້ງແລກ ເປີດໃຈຫາຄູ່ຫາຄົນຄຸຍນີ້ແຫຼະທຸກຄົນເອີຍ. ຖ້າຫາກວ່າໜຸ່ມໆຄົນໃດມັກຮັກສົນໃຈສາວໂສດຄົນນີ້ກໍທາງເຟສທາງລາຍເນາະ ກໍແຊັດມາໄດ້ຂອງບ່າວສີລາດນີ້ແຫຼະ. ບ່າວສີລາດກໍຈະຕິດຕໍ່ໃຫ້. ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາ ເພື່ອວ່າໜຸ່ມໆຢາກຮູ້ຈັກຊື່ສຽງນາມສາວໂສດຄົນນີ້ວ່າໜ້າຕາເພິ່ນເປັນແນວໃດເນາະ ທາງບ່າວສີລາດກໍຈະເຂົ້າໄປຫາທາງນ້ອງເພິ່ນເນາະທຸກຄົນເນາະ. ໂອ້ຍ ສະບາຍດີ. ສະບາຍດີ. ໂດຍ ໂດຍ ແນວໃດ ອາຍບໍ່? ອາຍ ບໍ່ເຄີຍເຂົ້າກ້ອງເດ້. ບໍ່ເຄີຍເຂົ້າກ້ອງຈັກເທື່ອບໍ່? ໂດຍ. ເປັນເລື່ອງທຳມະດາເນາະ. ຈັກໜ້ອຍເລື່ອງກະຊິນແຫຼະ. ກໍຄືມາມື້ນີ້ກໍເປັນມື້ແລກເນາະສາວນ້ອຍ. ໂດຍ. ເຮົາກໍຊິຂໍອະນຸຍາດຖາມຊື່ຜູ້ສາວກ່ອນ ມີຊື່ວ່າແນວໃດເນາະ? ຊື່ວ່າແອນນີ້. ຊື່ແອນນີ້ບໍ່? ໂດຍ. ອາຍຸຈັກປີແລ້ວ? 19 ປີ. ອາຍຸ 19 ປີ. ອາຍຸ 19 ປີເນາະທຸກຄົນເນາະ ຊຶ່ງເປັນສາວໂສດໜ້າໃໝ່ມື້ນີ້ເນາະ. ເຄີຍມີແຟນມາກ່ອນບໍ່? ບໍ່ເຄີຍ. ບໍ່ເຄີຍບໍ່? ແມ່ນ. ແບບວ່າທັກແຊັດລົມກັນນີ້ໄດ້ເຄີຍບໍ່? ທັກແຊັດລົມນີ້ ໂດຍ ເຄີຍແບບນັ້ນ. ເຄີຍຢູ່ເນາະ ແຕ່ວ່າບໍ່ໄດ້ ແຕ່ວ່າບໍ່ເຄີຍມາຫາກັນ. ແຕ່ວ່າບໍ່ເຄີຍມາຫາກັນ. ບໍ່. ນາງເມຍເພິ່ນກໍຢາກເຂົ້າກ້ອງນຳທຸກຄົນເນາະ. ສະໄໝບ້ານປ່າເນາະ. ໂດຍ. ໂດຍ. ກໍຄືມາມື້ນີ້ກໍຈັ່ງໃດ ຢາກມີຄົນລົມບໍ່ ຫຼືວ່າແນວໃດ? ຢາກມີຄົນລົມ. ຢາກມີຄົນລົມ. ຢາກມີແຟນ. ໂດຍ. ໂດຍ. ແຕ່ຜູ້ບ່າວນຳບ້ານໃກ້ໆນີ້ບໍ່ມີໃຜມາຈີບບໍ່? ບໍ່ມີ. ບໍ່ມີບໍ່? ແມ່ນ. ກໍເລີຍຢາກໃຫ້ທາງຢູທູບນີ້ເປັນສະພານໃຫ້ເນາະ ໃຫ້ເປັນສະພານໃຫ້. ໂດຍ ໂດຍ. ແລະ ທາງນ້ອງເຈນນີ້ບໍ່? ແອນນີ້. ແອນນີ້ເນາະ. ນ້ອງແອນນີ້. ໂອ້ ຊື່ມ່ວນເນາະ. ຢາກໃຫ້ທາງຢູທູບຫາອັນຜູ້ບ່າວໃຫ້ນີ້ ຕ້ອງເລືອກຢູ່ບໍ່ວ່າເປັນຄົນທາງໃດ? ທາງໃດກໍໄດ້ນະ ຄະແນນແບບວ່າເຂົາແບບດູແລເຮົາໄດ້ ແລ້ວກໍໃສ່ໃຈເຮົາແບບນີ້ນະ. ໂດຍ. ຂໍຄົນດູແລ ແລະ ໃສ່ໃຈເຮົາເນາະ. ໂດຍ. ໂດຍ. ທາງໃດກໍໄດ້ ບໍ່ໄດ້ຈຳກັດບັດນີ້. ແຕ່ໃນຄວາມສ່ວນໂຕຂອງນ້ອງນີ້ ມັກຜູ້ຊາຍອາຍຸຫຼາຍສ່ຳໃດ? ອາຍຸປະມານ 20 30 40 ປີ ປະມານນີ້. 20 30 ຂຶ້ນໄປ. ໂດຍ. ຂໍແຕ່ວ່າເຂົ້າມາແລ້ວດູແລເທກແຄເຮົາເນາະ ຄືວ່າຫັ້ນແຫຼະ. ໂດຍ. ອາຍຸ ບໍ່ແມ່ນເຂົ້າມາແລ້ວມາເປັນພາລະເຮົາເດ້ເນາະ. ໂດຍ. ໂດຍ. ບໍ່ເອົາເນາະ ງ່າຍໆ ຄືຢາກໄດ້ເສົາຫຼັກຂອງຄອບຄົວເນາະ. ໂດຍ. ໂດຍ. 20 30 40 ແສດງວ່າ 50 ນີ້ເບິດສິດບໍ່ນ້ອງຫຼ້າ ຫຼືວ່າຍັງມີສິດຢູ່? ມັກບໍ່ຜູ້ບ່າວ 50 ອາຍຸ 50? ຄະແນນເຂົາດູແລເຮົາໄດ້ ເຮົາກໍມັກ. ເອົາງ່າຍໆ ກໍຄືເນາະ ອາຍຸໜ້ອຍຫຼືອາຍຸຫຼາຍເນາະ ນ້ອງຫຼ້າເນາະ. ໂດຍ. ຂໍແຕ່ວ່າເພິ່ນນີ້ມັກຮັກເຮົາ ແລ້ວກໍສາມາດດູແລເຮົາໄດ້ເນາະ. ໂດຍ. ເອົາງ່າຍໆ ຄືຖ້າວ່າມາເປັນເສົາຫຼັກຄອບຄົວແລ້ວຕ້ອງດູແລວ່າຊັ້ນຊະ. ບໍ່ແມ່ນວ່າເຂົ້າມາແລ້ວໃຫ້ທາງນ້ອງນີ້ເປັນຄົນດູແລເພິ່ນ ບໍ່ແມ່ນເດ້ເນາະ. ໂດຍ ໂດຍ. ກໍຄືອາຍຸນີ້ກໍບໍ່ກ່ຽງທຸກຄົນເດ້ ວ່າງ່າຍຊະ. ຄືວ່ານ້ອງວ່າແຫຼະ ຂໍຄົນດູແລ. ແຕ່ຖ້າສົມມຸດວ່າເພິ່ນເນາະ ຄົນທີ່ຊິແບບເຂົ້າມາດູແລນ້ອງນີ້ໄດ້ ແຕ່ວ່າເພິ່ນອາດຈະເຄີຍມີເມຍມາກ່ອນ ຫຼືອາດຈະມີລູກຕິດໃນປັດຈຸບັນນີ້ ລົມໄດ້ບໍ່? ລົມໄດ້. ລົມໄດ້ເນາະ. ໂດຍ. ກໍບໍ່ໄດ້ຕຳໜິເພິ່ນເນາະ ຄືເຫັນທາງນ້ອງນີ້ອາຍຸ 19 ປີ ແລ້ວກໍບໍ່ເຄີຍມີຄອບຄົວມາກ່ອນເນາະ. ແມ່ນ. ແຕ່ຮັບລູກມັນໄດ້ແມ່ນບໍ່? ໂດຍ ໂດຍ ໂດຍ. ຄືທາງນ້ອງມີສະເປັກເປັນຂອງຕົວເອງບໍ່? ສະເປັກແບບໃດກໍໄດ້ ແບບອັນແບບຜູ້ດີນັ້ນ ແບບບໍ່ຕ່ຳບໍ່ເຕ້ຍບໍ່ສູງ. ບໍ່ຕ່ຳບໍ່ເຕ້ຍບໍ່ສູງ ຂໍຄົນຜູ້ດີ. ເອົາງ່າຍຄືແບບ ຂໍແບບວ່າຄົນທີ່ເຮົາເຫັນແລ້ວເຮົາມັກຊະເນາະ. ໂດຍ. ເອົາຊີ້ດີກວ່າ. ໂດຍ. ແບບວ່າສົມມຸດວ່າ ຢູ່ຄົນລະບ້ານຄົນລະເມືອງເນາະ ໂທທາງເຟສທາງລາຍ ຫຼືວ່າໂທແບບວິດີໂອຄໍເນາະ. ໂດຍ ເຫັນໜ້າເຫັນຕາ ມັກ ເຫັນຈັ່ງວ່າມັກ ວ່າຊີ້ຊະເນາະ. ໂດຍ. ເຮົາຈັ່ງຊິບອກໄດ້ ເພາະວ່າຄວາມຮູ້ສຶກເຮົານີ້ມັນບອກບໍ່ໄດ້ຕອນນີ້ເນາະ. ໂດຍ. ແລ້ວທຸກມື້ນີ້ຍັງເຂົ້າໂຮງຮຽນຢູ່ບໍ່ ອາຍຸ 19 ປີນີ້? ບໍ່. ຮຽນຈົບບໍ່ ຫຼືວ່າແນວໃດ? ຈົບ ມ.7. ຈົບ ມ.7 ກໍເລີຍອອກເລີຍ ບໍ່ໄດ້ຕໍ່ວິຊາຊີບບໍ່? ບໍ່ ບໍ່ໄດ້ຕໍ່. ໂດຍ. ແລ້ວປັດຈຸບັນນີ້ເຮັດວຽກເຮັດງານແລ້ວບໍ່ ປັດຈຸບັນນີ້? ເຮັດແລ້ວ. ເຮັດງານຢູ່ໃສ? ງານຕຸກກະຕາ. ເຮັດງານໄມ້ຕຸກກະຕາ. ງານຕຸກກະຕາບໍ່? ເຮັດນັ້ນດົນແລ້ວບໍ່? ໄດ້ປີປາຍ. ປີປາຍ. ໂອເຄຢູ່ບໍ່ລາຍໄດ້? ລາຍໄດ້ນະ ກະ ເປັນແນວໃດ? ໂອເຄຢູ່ບໍ່ ຫຼືວ່າລາຍໄດ້? ບໍ່ໂອເຄປານໃດ. ບໍ່ໂອເຄປານໃດ. ສະແດງວ່າເງິນເດືອນບໍ່ຫຼາຍແມ່ນບໍ່? ໂດຍ. ຮອດບໍ່ 2 ລ້ານນ້ອງລະ? ປະມານລ້ານ 2 ລ້ານນີ້ແຫຼະນະ ປະມານນີ້. ປະມານນີ້. ຫຼາຍສຸດເດ້ ຫຼາຍສຸດກໍຄື 2 ລ້ານ. ໂອ້ ສະແດງວ່າມັນມີໂອທີນຳແມ່ນບໍ່ນີ້? ມີ. ຖ້າມີໂອທີຮອດ 2 ລ້ານຈັ່ງຊີ້ບໍ່? ໂດຍ. ຄັນບໍ່ໂອກໍແມ່ນບໍ່ຮອດ. ອໍ ຄັນບໍ່ໂອນີ້ມີແຕ່ວ່າລ້ານປາຍ. ລ້ານປາຍນີ້ພໍໃຊ້ພໍຈ່າຍຢູ່ນ້ອງລະ? ບໍ່ພໍແຫຼະ. ກໍຖືວ່າ 2 ລ້ານເນາະ ຂ້າວຂອງທຸກມື້ນີ້ ເວົ້າງ່າຍໆ ກໍເງິນແສນໜຶ່ງຈັບໄດ້ຢູ່ສອງຢ່າງ. ໂດຍ. ອີ່ຫຍັງມັນກໍແພງ ເນາະ ເວົ້າເລື່ອງເຄື່ອງຂອງມັນແພງເນາະມື້ນີ້. ໂດຍ. ຖາມວ່າເງິນນີ້ຫຼາຍບໍ່? ຫຼາຍ ແຕ່ວ່າເຂົ້າຂອງມັນແພງກວ່າເງິນມັນ. ໂດຍ ແມ່ນໆ. ກໍຄືກໍໄຄກວ່າຢູ່ລ້າໆ ວ່າງ່າຍຊະນ້ອງຫຼ້າເນາະ. ແມ່ນ. ໂດຍ. ຢ່າງໜ້ອຍມາສິ້ນເດືອນມາກໍພໍມີເງິນກໍຊື້ນັ້ນຊື້ນີ້ຕື່ມເຂົ້າໄປອີກ. ຄັນເຮົາຢູ່ລ້າໆ ເພິ່ນຢາກໄດ້ຫຍັງກໍ ຈັ່ງຊິເຮັດຫຍັງຢູ່ລ້າໆ. ແມ່ນໆໆ. ຄືທາງນ້ອງເຄີຍລົງໄປເຮັດງານຢູ່ໄທບໍ່? ບໍ່ເຄີຍ. ບໍ່ເຄີຍ. ມີແຕ່ຢູ່ລາວ. ມີຄວາມຄິດຢາກລົງໄປເຮັດງານຢູ່ໄທຢູ່ບໍ່? ມີ ຢາກມີ ແຕ່ວ່າມັນ ເປັນແນວໃດ? ເປັນແນວໃດ? ມັນແບບຄອບຄົວກໍມີພາລະຫັ້ນແຫຼະ ຈຶ່ງບໍ່ໄດ້ລົງ. ມີພາລະຫຍັງໃນຄອບຄົວໃນເຮືອນຫຼັກໆນີ້ ທີ່ແບບປະບໍ່ໄດ້ນີ້ນະ? ພໍ່ແມ່ແຫຼະ. ໂດຍ. ນ້ອງຢູ່ຈັກຄົນຕອນນີ້? ເຮົານະຢູ່ໃນເຮືອນຕອນນີ້ສາມຄົນ ແບບລູກ ອີຫຍັງວະ ວ່າຈັ່ງໃດ? ຫຼານກໍບໍ່? ຈະມີຫຼານບໍ່ ຫຼືໃດ? ມີຫຼານຢູ່ຄົນໜຶ່ງ ເອື້ອຍເຮົາຢູ່ໄທຄົນໜຶ່ງນະ. ມີຫຼານ ແລ້ວກໍມີພໍ່ມີແມ່ເນາະ. ໂດຍ. ກໍລູກຂອງເອື້ອຍຫັ້ນແຫຼະ. ທຸກຄົນເນາະ. ໂດຍ ໂດຍ. ກໍຄືສາມຄົນບໍ່ ປັດຈຸບັນນີ້? ໂດຍ. ມີນ້ອງ ມີຫຼານ ແລ້ວກໍມີແມ່ ແມ່ນບໍ່? ທັງພໍ່ທັງແມ່ພ້ອມ. ທັງພໍ່ທັງແມ່ເນາະ ສີ່ຄົນ. ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ເຮັດ ເຮັດ ແຕ່ລະປີກໍເຮັດ. ເຂົ້ານ້ຳຊ່ຳປາກຸ້ມກິນຢູ່ບໍ່? ບໍ່ກຸ້ມແຫຼະ. ບໍ່ກຸ້ມບໍ່? ປີໜຶ່ງໄດ້ຈັກສອບບໍ່ກຸ້ມນີ້? ປະມານອັນ 30 ນາທົ່ງດຽວ ນາບໍ່ໄດ້ຫຼາຍ. ນາບໍ່ຫຼາຍເນາະ. ໂອ້ ປະມານ 30 ສອບເນາະ. ໂດຍ. ແລ້ວປັດຈຸບັນນີ້ຊື້ແລ້ວບໍ່ເຂົ້ານີ້? ຊື້ ຄັນມັນເບິດກໍຊື້. ແຕ່ວ່າປັດຈຸບັນໄດ້ຊື້ແລ້ວບໍ່ ຫຼືຍັງຕອນນີ້? ດຽວນີ້ບໍ່ໄດ້ຊື້ ດຽວນີ້ ຍັງບໍ່ໄດ້ຊື້ເນາະ. ມັນຊິເບິດແລ້ວ ເຫຼືອປະມານ ຍັງຫຼາຍປານໃດ? ປະມານ 10 ປາຍສອບນະ ດຽວນີ້. ເພິ່ນເຂີນທີມງານເອື້ອຍບໍ່ນ້ອງຫຼ້າ? ໂດຍ. ທີມງານກໍແມ່ນເນາະ. ຄັ້ງແລກກໍແມ່ນເນາະ. ເຄີຍເຂົ້າກ້ອງ. ຖ້າແບບເຂີນອ້າຍນີ້ ຊິລົມຜູ້ບ່າວໄດ້ຢູ່ບໍ່ນີ້? ໄດ້. ໄດ້ເນາະ. ຢ່າງໜ້ອຍຜູ້ບ່າວເຮົາກໍຢູ່ຄົນລະມຸມເນາະ ຫຼືວ່າ ໂດຍ ຢູ່ຄົນລະບ້ານຄົນລະເມືອງ ຄົນລະແຂວງເນາະ ກໍລົມໄດ້ຢູ່. ແຕ່ລະບັດຊິເສຍ ບັດມາຫາກັນເດ້ເນາະ ສົມມຸດວ່ານະ. ຊິໃຫ້ເພິ່ນມາຢູ່ບໍ່ ຄັນເພິ່ນຢາກມານີ້? ມາ ມາໄດ້ສະເໝີ. ມາໄດ້ສະເໝີ. ມາໄດ້ເນາະ. ມີກັນຮັກ ມາທຳຄວາມຮູ້ຈັກກັນ ຫຼືວ່າມາຮັກແພງກັນຫັ້ນແຫຼະ. ໂດຍ. ບໍ່ແມ່ນເພິ່ນມາແລ້ວແລ່ນເຂົ້າໃນເຮືອນເດ້ເນາະ ດີເດ້. ຢ່າວ່າຈັ່ງຊີ້ບໍ່. ໂດຍ. ເນາະ ພູດເຖິງເລື່ອງໜຸ່ມໆເນາະ ຄືທາງນ້ອງນີ້ກໍເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານມາເນາະ. ແມ່ນ. ແລ້ວກໍຍັງບໍ່ເຄີຍແບບວ່າມີແຟນບໍ່? ເຄີຍບໍ່ມີແຟນນີ້? ບໍ່ມີ. ບໍ່ມີ. ມີແຕ່ແຊັດລົມທຳມະດາຊື່ໆ. ແຊັດລົມທຳມະດາ ແຕ່ວ່າບໍ່ແມ່ນຮັກແທ້ຈິງເລີຍບັດນີ້. ໂດຍ ລົມໄປເລື້ອຍໆ ວ່າຊັ້ນໆເນາະ. ໂດຍ. ໂດຍ ໂດຍ. ແລະຄັນວ່າທາງນ້ອງອອກມາເປີດໃຈໃນມື້ນີ້ ກໍຄິດວ່າຕົວເອງນີ້ພ້ອມຄັກແນ່ບໍ່ ໃນການແບບຊິສ້າງຄອບຄົວນີ້? ກໍພ້ອມ. ພ້ອມ. ມີຄົນເອົາເຮົາແທ້. ມີຄົນເອົາແທ້ຄືແທ້ຄືນເນາະ. ແມ່ນ. ຈິງໃຈມາຈິງໃຈກັບວ່າຊັ້ນເນາະ. ໂດຍ. ອ່ະ ໂດຍ. ຄົນຮ້ອຍຊິເຈີຄົນຮ້ອຍບັດນີ້ແຫຼະທຸກຄົນເດີ ນ້ອງເພິ່ນວ່າແຫຼະ ແຕ່ວ່າຄົນທີ່ຊິເຂົ້າມາຄືນ້ອງວ່າແຫຼະເນາະ. ຕ້ອງຮັກ ດູແລ ເທກແຄນ້ອງໄດ້ເນາະ. ໂດຍ. ປົກກະຕິແລ້ວນ້ອງເປັນຄົນແບບໃດ? ອາລົມແບບໃດນ້ອງນີ້? ອາລົມແບບ ຄັນຢາກຮ້າຍກໍຄືຮ້າຍເລີຍນະ. ບໍ່ໄດ້ວ່າເຮັດແບບປະຊົດປະຊັນໃສ່ຕິ ຄືຢາກຮ້າຍກໍຮ້າຍອອກໄປແລ້ວເນາະ. ແມ່ນ ຮ້າຍອອກໄປເລີຍ. ບໍ່ພໍໃຈກໍຄືເວົ້າເລີຍບໍ່? ແມ່ນ ຢາກຮ້າຍຖັງມາເລີຍ. ກະຍິ່ງດີກວ່າແບບວ່າຢາກຮ້າຍແລ້ວເຮັດປະຊົດປະຊັນໃສ່ກັນເນາະ. ໂດຍ ຄືວ່າຕົງໄປຕົງມາ ບໍ່ຕ້ອງອ້ອມຄ້ອມນ້ອງນະເນາະ ຢາກຮ້າຍຄືຮ້າຍໂລດ. ອັນນີ້ແຫຼະ ນີ້ແຫຼະຄົນຈິງທຸກຄົນເອີຍ. ຄືບາງຄົນເນາະ ຫຼັກໆຄືເຄີຍເຫັນມາແຫຼະ ຢາກຮ້າຍ ເພາະວ່າເຮັດປະຊົດປະຊັນໃສ່ ແລະທາງຝ່າຍຊາຍເພິ່ນບາງຄັ້ງມັນກໍບໍ່ຮູ້ແນວຊິແກ້ແນວໃດເນາະ. ແຕ່ຄືນ້ອງຄືວ່າຢາກຮ້າຍຄືບອກ ຄືເວົ້າເນາະ ບໍ່ມັກຕົວນີ້ກໍວ່າກັນໄປເນາະ. ໂດຍ ຄືທາງນ້ອງນີ້ເປັນຄົນແບບວ່າຜິວຂາວເນາະ ແລະທາງໜຸ່ມໆນີ້ຈະຕ້ອງຈຳກັດສີຜິວເພິ່ນບໍ່? ແມ່ນຢູ່. ບໍ່ຈຳກັດ. ຄົນດຳກໍໄດ້ບໍ່? ດຳກໍດຳແບບດຳມີສະເໜ່ກໍໄດ້. ດຳມີສະເໜ່ ດຳແບບບ່າວສີລັດນີ້ໄດ້ອີກບໍ່? ໄດ້ເບິດ. ໄດ້ເບິດເນາະ ຄັນດຳສ່ຳບ່າວສີລັດນີ້ເນາະ. FC ເນາະ ຜູ້ທີ່ຕິດຕາມບ່າວສີລັດນີ້ກໍ ຜູ້ໃດເຫັນສີຜິວບ່າວສີລັດນີ້ກໍຖືວ່າຜ່ານທຸກຄົນເລີຍ. ຄືນ້ອງເພິ່ນວ່າຫັ້ນແຫຼະ ແຕ່ດຳແບບໝອງໆນີ້ບໍ່ໄດ້ເນາະ. ແມ່ນ. ພໍຜ່ານເນາະ ແບບວ່າ ດຳແບບດຳກ້ຽງ. ດຳກ້ຽງ ດຳແບບຄົນຜິວດຳ ແຕ່ວ່າເຮົາມັກສະອາດຊີ້ຊະເນາະ. ໂດຍ. ມັກສະອາດ ມັກດູແລຕົວເອງ ແບບບໍ່ແມ່ນວ່າດຳແລ້ວເຮັດໃຫ້ໝອງປົນເປື້ອນນີ້ກໍບໍ່ໄຫວຕົວນີ້ເນາະ. ເລື່ອງໜ້າຕາເພິ່ນເດຊະນ້ອງລະ? ໜ້າຕານະ? ໂດຍ. ແບບໃດກໍໄດ້ນະ. ແບບໃດກໍໄດ້. ແບບໃດກໍໄດ້ເນາະ. ພໍເບິ່ງກໍເອົາໄດ້ນະ ແບບນີ້ນະ ອັນນີ້ພໍດູແລເຮົາໄດ້ນະ. ເວົ້າພາສາບ້ານໆກໍຄືເຂົ້າວັດເຂົ້າວາໄດ້ປະມານນີ້ເນາະ. ແມ່ນ. ໂດຍ ໂດຍ ໂດຍ. ແຕ່ຄືວ່າເນາະ ຖ້າວ່າຜູ້ໃດມັກຮັກ ຢາກຮູ້ວ່ານ້ອງມັກ ຫຼືບໍ່ມັກ ກະຖ້າວ່າຢູ່ໄກເນາະ ມາບໍ່ໄດ້ກະມີແຕ່ໂທນ້ອງຫຼ້າເນາະ. ໂດຍ. ໃຫ້ເຫັນໜ້າເຫັນຕາຜ່ານກ້ອງກໍໄດ້ເນາະ. ເຮົາກໍຊິຮູ້ວ່າ ໜ້າຕາຜູ້ນີ້ກໍໂອເຄຢູ່ ກໍຍັງນິໄສເພິ່ນບັດນີ້ເນາະ. ໜ້າຕາຜ່ານກໍເບິ່ງນິໄສຕໍ່ບັດນີ້ຫັ້ນນະ ບໍ່ແມ່ນວ່າເຫັນຜູ້ນີ້ຫຼໍ່ຊິມັກເລີຍນີ້ກໍຢ້ານນ້ອງຜິດພາດ ຢ້ານນ້ອງອົກຫັກອີກຫັ້ນນະ. ໂດຍ. ງ່າຍໆກໍອັນຢ່າເບິ່ງນິໄສນຳນ້ອງຫຼ້າເນາະ. ກິນເຂົ້າເຊົ້າແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ໄດ້ປາ. ໂອ້ ຫຼັກໆກໍແມ່ນປາ ຊ່ວງນີ້ເນາະ ໃຜກໍມີແຕ່ປາກັບປາ. ໜ້າຊິເປັນປາເລີຍ. ສີຜິວກໍສີຂາວຄືປາປາກເລີຍນະ. ຊື້ບໍ່? ຫື? ປານະຊື້ບໍ່? ຫາ. ໂອ້. ຫາເອງບໍ່? ໃຜຫາຕອນນັ້ນເລີຍ? ພໍ່. ທາງເຖົ້າພໍ່ເຖົ້າແມ່ນີ້ເພິ່ນອາຍຸຈັກປີແລ້ວ? ພໍ່ເຮົານະປະມານ 40 ແມ່ນະ 41. ໂອ້ ຖືວ່າພໍ່ແມ່ກໍອາຍຸເພິ່ນຍັງບໍ່ຫຼາຍເນາະ. ໄລ່ເລ່ຍກັນເນາະ ພໍ່ກັບແມ່. ລາວນີ້ເປັນລູກກົກບໍ່? ບໍ່ ລູກຕິດລູກຫຼ້າ. ຕິດຜູ້ຫຼ້າເນາະ ເປັນລູກກົກ ເພາະວ່າເພິ່ນມີເອື້ອຍເຮັດງານຢູ່ໄທຢູ່. ໂດຍ ໂດຍ. ແຕ່ຫາກບໍ່ໄດ້ຄູ່ນີ້ ອອກເຮືອນອອກຊານໄດ້ຢູ່ບໍ່ນີ້? ອອກໄດ້ ຄະແນນເຂົາຮັກເຮົາແທ້ໄດ໋. ຄືອອກໄດ້ເນາະ ອັນນັ້ນຄືອອກໄດ້ ຄືວ່າແຫຼະ ຖ້າວ່າຊິໄປຢູ່ນຳໃຜສັກຄົນກໍຕ້ອງເບິ່ງຜູ້ນັ້ນກ່ອນວ່າເພິ່ນນີ້ຮັກເຮົາແທ້ບໍ່ ດູແລເຮົາໄດ້ອີ່ຫຼີບໍ່ເນາະ. ໂດຍ. ເຮົາໄປຢູ່ກໍທາງພໍ່ແມ່ເພິ່ນກໍຊິສະບາຍໃຈເນາະນ້ອງຫຼ້າ. ສົມມຸດວ່າຄູ່ຂອງເຈົ້າເພິ່ນຢູ່ຝັ່ງໄທເນາະ ເພິ່ນຊວນເຈົ້າໄປສ້າງໄປສາຢູ່ພຸ້ນນີ້ໄດ້ບໍ່? ຢູ່ພຸ້ນນະ? ໂດຍ. ກໍຕ້ອງຖາມພໍ່ແມ່ເຮົາກ່ອນວ່າໄດ້ຫຼືບໍ່. ຖ້າແມ່ອະນຸຍາດກໍຄ່ອຍວ່າກັນອີກທີເນາະ. ໂດຍ. ບາງທີພໍ່ແມ່ກໍ ໂດຍ ອາດຈະຫວງລູກສາວ ຫຼືເປັນຫ່ວງປະມານນີ້. ໂດຍ ໂດຍ. ທາງນ້ອງນີ້ມີທາງຕິດຕໍ່ໃຫ້ທາງໜຸ່ມໆເພິ່ນຢູ່ບໍ່? ໂທລະສັບເຮົາເປັນຕິດຕໍ່ບໍ່ໄດ້. ໂທລະສັບເພ. ໂດຍ. ອ້າວ ຊິໄດ້ຜູ້ບ່າວບໍ່ບາດນີ້ເນາະ ເຮັດຈັ່ງໃດນີ້ສາວນ້ອຍ? ເຮັດແນວໃດບາດນີ້ເນາະ? ເອົາເຟສເກົ່າກໍໄດ້ຕິ. ເຟສເກົ່າແລ້ວນ້ອງຫຼິ້ນໃສບາດນີ້? ມັນເປັນເຟສອັງກິດເດ້. ແບບມີໂທລະສັບຫຼິ້ນບໍ່? ຖ້າວ່າແຈກເຟສ ເຮົາຍັງແປງຢູ່ ຈັກມັນຊິໄດ້ຫຼືບໍ່. ໂອ້. ຍັງເອົາໄປແປງຢູ່. ມາລຸ້ນວ່າຊິຄືນຫຼືບໍ່ຄືນເນາະ ຕົວນີ້ໂທລະສັບນີ້ ມັນເປັນແນວໃດ ອາການມັນຈັ່ງໄປແປງ? ມັນແບບ ມັນເປີດບໍ່ຂຶ້ນນະ ແບບເຮົາສາກແບັດເມຍແລ້ວມັນເປີດບໍ່ຂຶ້ນ ຈັກມັນເປັນຫຍັງ. ຢູ່ຊື່ມັນກໍດັບເລີຍໄປເລີຍ. ໃຊ້ມາດົນແລ້ວບໍ່ເຄື່ອງນີ້ນະ? ດົນແລ້ວ ປະມານປີປາຍ. ໂອ້. ລຸ້ນຫຍັງ? ປີປາຍ. ລຸ້ນອັນ ວີໂວ້ເລີຍ. ລຸ້ນວີໂວ້ເນາະ. ໂດຍ ແຕ່ວ່າຕອນນີ້ນະເອົາໄປສ້ອມຢູ່ເນາະ. ໂດຍ. ສ້ອມຢູ່. ແຕ່ຍັງບໍ່ຮູ້ວ່າຊິໄດ້ຫຼືບໍ່ໄດ້. ແມ່ນ ຍັງບໍ່ຮູ້. ໜຸ່ມໆກໍຕ້ອງອົດໃຈລໍ ມັກຮັກກໍຕ້ອງອົດໃຈລໍໄວ້ກ່ອນ ເພື່ອນ້ອງສ້ອມໂທລະສັບມາກ່ອນ. ຈັກມັນຊິໄດ້ມື້ໃດ. ກໍບໍ່ຮູ້ອີກວ່າຊິໄດ້ຫຼືຊິຄືນຫຼືບໍ່ຄືນອີກ ຕົວນີ້ກໍໄດ້. ຄັນບໍ່ຄືນນີ້ຕ້ອງຫາເງິນຊື້ໃໝ່ແລ້ວເນາະ. ໂດຍ. ຄືທາງຊ່າງເພິ່ນກໍບໍ່ໄດ້ບອກວ່າມື້ນັ້ນມື້ນີ້ໄດ້ນະ? ເຮົາແບບ ເຂົາມີແຕ່ຕົວະ ມີແຕ່ຕົວະວ່າບໍ່ໄດ້ ບໍ່ໄດ້. ຊ່າງວ່າບໍ່ໄດ້ບໍ່? ແລ້ວ ວວ່າອັນນັ້ນ ລາວວ່າວັນທິດຈັ່ງມາເອົາ ບໍ່ໄດ້ໄປເອົາບໍ່ໄດ້ຊ້ຳ ມີແຕ່ວ່າມັນແປງຍາກ ແປງຍາກ. ຊ່າງເພິ່ນບອກວ່າມັນແປງຍາກເນາະ. ຊ່າງຈົນຍອມມາເນາະ ວ່າຊັ້ນ. ຄືຊິໜັກເຕີບແລ້ວເນາະ. ຄືຊິໜັກແຮງ ມັນຮ້ອນ. ເຮັດໄດ້ເດ້ ໜຸ່ມເຮົາເດ້ເນາະ. ປ້າແສງວ່າມື້ນີ້ນີ້ ສົມມຸດທາງເອື້ອຍນີ້ປ່ອຍຄລິບລົງໄປນີ້ ຍັງບໍ່ມີທາງຕິດຕໍ່ໃຫ້ເພິ່ນເນາະ. ໂດຍ. ເຮັດແນວໃດເດ້ບາດນີ້ເນາະ. ບາງທີເນາະ ບາງທີທາງຢູທູບມາຊ່ອຍໄດ້ ກະຊິເປັນສະພານໃຫ້ ໂດຍ ເພື່ອແບບວ່າໜຸ່ມໆເນາະ ຢາກຮູ້ຈັກເພິ່ນລາຍລະອຽດຕື່ມ ກະຜ່ານຢູທູບເຮົາມາໄດ້ ໂດຍ ແຕ່ວ່າຂໍເປັນຊ່ວງວັນອາທິດເນາະ. ແມ່ນ. ໂດຍ. ເພາະວ່ານ້ອງພັກແຕ່ວັນອາທິດ ຄືວັນນີ້ແມ່ນບໍ່? ຄືມື້ນີ້ວັນອາທິດຄືນ້ອງວ່າງ ແຕ່ວ່າຊ່ວງນັ້ນກະເປັນຕ້ອງໄປເຮັດວຽກເຮັດງານເນາະ. ໂດຍ ໂດຍ ພັກແຕ່ມື້ດຽວ. ພັກແຕ່ມື້ດຽວ. ຢາກຮູ້ຫຍັງເພີ່ມເຕີມກ່ຽວກັບນ້ອງເພິ່ນ ກະຕົນເຖົ້າເພິ່ນສ້ອມໂທລະສັບໄດ້ເນາະ ຫຼືວ່າຊື້ໃໝ່ພຸ້ນແຫຼະທຸກຄົນເອີຍ. ເງິນເດືອນເດືອນໜຶ່ງຈຸບບໍ່ໂທລະສັບ? ບໍ່ຈຸບ ຄັນຈຸບກໍຈຸບ ມີແຕ່ອັນນັ້ນແຫຼະ ຈຸບຄ່າໂທລະສັບ ຊື້ກິນກໍບໍ່ໄດ້ແລ້ວ. ຄັນຊິຊື້ໂທລະສັບເພິ່ນ ເຈົ້າຂອງເພິ່ນອົດບາດນີ້ເນາະ. ແມ່ນ. ເພາະວ່າເງິນເດືອນກໍມີແຕ່ລ້ານປາຍເນາະ. ລ້ານປາຍ ໂທລະສັບ ສູງສຸດ 2 ລ້ານ. ໂທລະສັບເພິ່ນມີແຕ່ 2 ລ້ານປາຍ. ໂດຍ. ລ້ານປາຍນີ້ບໍ່ມີແລ້ວ ຄັນມີກໍລຸ້ນ ຕ້ອງໄດ້ເກັບເງິນ ຕົກເກຣດ ຄັນມີກໍ ຕ້ອງເກັບເງິນອີກເນາະ. ໂອ້ ເກັບເງິນແດ່. ໂດຍ ໂດຍ ປ້າ ຍຸງກໍຫຼາຍເນາະ. ຍຸງຫຼາຍເນາະ. ເຮືອນເຈົ້າເອງບໍ່ນີ້ນະ? ເຮືອນໝູ່ເຮົາ. ເຮືອນໝູ່ ເອີ ເຮືອນໝູ່ເພິ່ນ ເຮືອນໝູ່ ເຮົາມາຫຼິ້ນນຳກັນ. ໂດຍ. ໝູ່ເຮັດງານນຳກັນເນາະ. ໂດຍ. ໝູ່ເພິ່ນກໍເປັນຜູ້ສາວເປີດໃຈຄືກັນທຸກຄົນເລີຍ. ໂດຍ ກໍຊິລົງຄລິບໃຫ້ຕິດຕໍ່ກັນນັ້ນແຫຼະ ວ່າໝູ່ເພິ່ນຊິເປັນຜູ້ໃດເນາະ. ໂດຍ. ກໍຄືເຫັນຄລິບສາວລາວເປີດໃຈບໍ່ ຈັ່ງວ່າຕິດຕໍ່ຢູທູບມາເປີດໃຈໃຫ້? ຫຍັງເກາະ? ທາງນ້ອງນີ້ຄິດແບບກ່ອນຊິມາເປີດໃຈນີ້ ເຫັນຄລິບກ່ອນບໍ່ ຫຼືວ່າແນວໃດ ຫຼືວ່າມີຄົນຕິດຕໍ່? ເຫັນຄລິບກ່ອນ. ໂດຍ. ເຫັນຄລິບເປີດໃຈຫາສາວລາວ ກໍເຫັນໝູ່ຄູ່ນີ້ໄດ້ຄົນໂອ້ຄົນລົມ ກໍເລີຍຢາກເປີດໃຈ ເພື່ອວ່າມີຄືໝູ່ເນາະ. ໂດຍ. ແຕ່ກໍບໍ່ຫ່ວງ ເລື່ອງມີນະມີແນ່ນອນ ບັນຫາຢູ່ທີ່ວ່າ ຂຶ້ນຢູ່ກັບທາງຕິດຕໍ່ຂອງນ້ອງນີ້ແຫຼະ ວ່າຊິໄດ້ມາມື້ໃດ. ຊິໄດ້ຫຼືບໍ່? ຖ້າວ່າໃຫ້ຜ່ານຢູທູບມັນກະສະເພາະແຕ່ວັນອາທິດເນາະ ເພື່ອຊິໄດ້ມາຫາກັນ. ໂດຍ. ແຕ່ຖ້າຫາກວ່ານ້ອງນີ້ມີທາງຕິດຕໍ່ ເພິ່ນກະຊິແຊັດ ຊິຄຸຍ ຊິລົມກັບນ້ອງມື້ທຸກມື້ຫັ້ນນະ. ໂດຍ ໂດຍ. ກໍລຸ້ນໆໄປເນາະ ວ່າ ໂດຍ ຊິໄດ້ບໍ່ຫຼືບໍ່ໄດ້ ໂທລະສັບນ້ອງເພິ່ນທີ່ເອົາໄປແປງ. ກໍຄືສາເຫດມັນກໍຕາຍແບບບໍ່ຮູ້ສາເຫດເນາະ ສາກແບັດໄປຊື່ກໍດັບເນາະ ນ້ອງຫຼານເນາະ. ໂດຍ. ກໍໂອເຄເນາະ ວ່າຊິດັດມື້ນີ້ ກໍຄືວ່າແຫຼະເນາະ ມາມື້ນີ້ກໍມາຫາສາວໂສດ ແຕ່ວ່າເພິ່ນກໍຂີ້ອາຍ ແຕ່ກໍຢ່າດອກທຸກຄົນເນາະ ເຖິງອາຍກໍເປັນຜູ້ຈົບຜູ້ງາມທຸກຄົນເລີຍ. ໂດຍ. ປົກກະຕິແລ້ວຢູ່ໃນເຮືອນໃນຊານນີ້ ນ້ອງເຮັດຫຍັງແດ່ແຕ່ມື້? ເລີກວຽກມາແລ້ວກະລ້າງຖ້ວຍ. ລ້າງຖ້ວຍ ເກືອເປັດເກືອໄກ່. ເກືອເປັດເກືອໄກ່. ກໍຄືບໍ່ແມ່ນວ່າໄປເຮັດງານແບບຢູ່ໂຮງງານຢ່າງດຽວເນາະ ມາເຮືອນກໍເຮັດວຽກຢູ່ເຮືອນອີກ. ແບບຄັນບໍ່ໄດ້ໂອນີ້ກໍມາເຮືອນນັ້ນນະ ເຮັດ. ອໍ ຄັນບໍ່ໄດ້ໂອເລີກຈັກໂມງ? ບໍ່ໄດ້ໂອ 4 ໂມງ. 4 ໂມງເລີກແລ້ວ. ມາຮອດເຮືອນກໍຮອດປະມານ 5 ໂມງເຄິ່ງ. ແສດງວ່າໄກເຕີບເນາະ. ໂດຍ ໄກບໍ່ນ້ອງລະ? ໄກ. ຢູ່ໃສ? ຢູ່ໃນສະຫວັນ. ສະຫວັນ. ໂດຍ. ຢູ່ໃນຕົວເມືອງສະຫວັນເລີຍບໍ່ ຫຼືວ່າແນວໃດ ຫຼືວ່າຢູ່ແຄມ ໆ? ຢູ່ນັ້ນ ຢູ່ແຄມໆເລີຍນະ. ຮອດໂຮງງານກ່ອນຮອດຕົວເມືອງສະຫວັນ. ໂດຍ ບໍ່ນັ້ນ. ໂດຍ ໂດຍ. ໄປມານີ້ລົດຕິ ລົດພະນັກງານເພິ່ນຮັບສົ່ງແລ້ວວະ? ຮັບສົ່ງ. ໄປຢູ່ເນາະ. ກໍຄືມາເລີກງານມັນກະ ຖ້າມາທັນວຽກຕົວໃດພໍ່ແມ່ບໍ່ເຮັດກະນ້ອງເຮັດແທນແມ່ນບໍ່? ແມ່ນ. ຖ້າວ່າຕົວໃດບໍ່ເຮັດແລ້ວກະແລ້ວໄປເນາະ. ແມ່ນ. ໃນການຕົບແຕ່ງເຮັດຢູ່ເຮັດກິນຢູ່ເຮືອນແຕ່ລະມື້ນີ້ ນ້ອງເຮັດເປັນເບິດບໍ່? ເປັນ ເປັນເບິດເລີຍ. ເປັນເບິດເລີຍ ບໍ່ມີສິ່ງໃດທີ່ບໍ່ເປັນເນາະ. ໂດຍ ເປັນເບິດ. ເປັນ ນີ້ແຫຼະ ໜຸ່ມໆເພິ່ນຕ້ອງການເນາະ. ຄືແມ່ສີ່ເດືອນ ໂດຍ ການທີ່ໄປເປັນພັນລະຍາເພິ່ນເນາະ ຫຼັກໆຄືເພິ່ນຢາກໄດ້ແບບຄົນເຮັດກັບເຂົ້າເກັ່ງ ໂດຍ ງານບ້ານເປັນປະມານນີ້ ສ່ວນຫຼາຍເນາະ. ເອົາງ່າຍໆ ຄືມອງໃນແງ່ລວມ ເພິ່ນບໍ່ໄດ້ຄິດຫາດອກ ຊິເອົາຜູ້ນີ້ໄປຫາເງິນຊ່ອຍຈັ່ງຊີ້ ແຕ່ວ່າເພິ່ນຢາກໄດ້ຫຼັກຄືເຮັດຢູ່ເຮັດກິນ ແຕ່ງພາເຂົ້າພານ້ຳ ຫຼືວ່າປັດກວາດເຮືອນຊານ ອະນາໄມເຮືອນຊານນີ້ເຮັດໄດ້ແມ່ນບໍ່? ໂດຍ ໄດ້ເບິດ. ຫຼັກໆກໍຄືໂຕນີ້ໜຸ່ມໆທີ່ຕາມຫາທຸກຄົນເລີຍ. ເລື່ອງຫາເງິນຫາຄຳນີ້ກະ ຖ້ານ້ອງມີເວລາຫາເຮັດ ເພິ່ນກະຊ່ອຍກັນໄປ ຖ້າວ່າບໍ່ມີກະໃຫ້ຝ່າຍຊາຍເພິ່ນເຮັດ ກະຄືນ້ອງຫັ້ນແຫຼະ ຢູ່ຖ້າເຮືອນກະຄືມາແລ້ວກະຍໍພາເຂົ້າພານ້ຳໃຫ້ເພິ່ນເນາະ. ຖືວ່າໂອເຄ ຄືວ່ານ້ອງເພິ່ນວ່າແຫຼະ ເປັນໝົດທຸກຢ່າງທຸກຄົນເລີຍ. ໂດຍ ຖືວ່າເກັ່ງ ບໍ່ໄດ້ງາມລ້າໆ ທຸກຄົນ ທັງງາມທັງເກັ່ງວ່າຊັ້ນຊະ ຂະຫຍັນພ້ອມ. ໂດຍ. ກະຫວັງວ່າໜຸ່ມໆນີ້ເຫັນແລ້ວຈະຖືກອົກຖືກໃຈ ຢາກທຳຄວາມຮູ້ຈັກ ຫຼືວ່າຢາກໄດ້ໄປເປັນ ສາມີພັນລະຍາກັນ ແຕ່ກ່ອນອື່ນກໍຕ້ອງໂອ້ລົມ ແລ້ວກໍທຳຄວາມຮູ້ຈັກ ຫຼືວ່າເຂົ້າມາຈີບກັນກ່ອນເນາະ. ໂດຍ. ເພາະວ່າເນື້ອຄູ່ເຮົານີ້ ເຮົາຕ້ອງທຳຄວາມຮູ້ຈັກກັນກ່ອນ ບໍ່ແມ່ນວ່າມັກແລ້ວຊິແຫ່ມາຂໍເລີຍນີ້ ນ້ອງຊິຕ້ອນຮັບເພິ່ນຢູ່ບໍ່? ຍັງບໍ່ພ້ອມໄດ໋ແບບນັ້ນ ເນາະ ຈັກຊິມາໃນຮູບແບບໃດເນາະ. ໄດ້ຮູ້ເນາະ. ຫຼັກໆກໍຄືຕ້ອງໄດ້ໂອ້ໄດ້ລົມ ແຕ່ກໍຄືວ່າແຫຼະ ນ້ອງເພິ່ນໄດ້ໂທລະສັບມາ ໂດຍ ກໍຄ່ອຍວ່າຄ່ອຍລົມກັນເນາະ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງຫຼ້າເພິ່ນໃຫ້ພົບເນື້ອຄູ່ໄວໆ ກະ ໂດຍ ທາງໂທລະສັບເພິ່ນກະຢາກໃຫ້ແປງໄດ້ໄວໆກັນເນາະ ເພື່ອເພິ່ນວ່າເພິ່ນກະຊິໄດ້ມາໂອ້ມາລົມກັບໜຸ່ມໆ ວ່າຊັ້ນຊະ. ໂດຍ. ສຳລັບມື້ນີ້ເຮົາກະຊິໄດ້ຂໍຕົວກັບກ່ອນບັດນີ້ເນາະ. ໂດຍ ສະບາຍດີ. ສະບາຍດີ.